ສະບາຍດີມາຍັງພໍ່ແມ່ປະຊາຊົນ ແລະ ບັນດາທ່ານມິດສະຫາຍທຸກໆທ່ານເນາະ ທີ່ເຄົາລົບ ແລະ ນັບຖື. ຕໍ່ໄປນີ້ຂ້າພະເຈົ້າຈະມາຄິດໄລ່ສູດຫວຍລາວ ປະຈຳງວດວັນທີ 20 ເນາະ ເດືອນ 7 ປີ 2020 ໃຫ້ກັບບັນດາຜູ້ຊົມ ເພື່ອເປັນແນວທາງໃຫ້ກັບທຸກໆທ່ານເນາະ ທີ່ຕ້ອງການຊື້ເລກຫວຍລາວໃນງວດຕໍ່ໄປນີ້ເນາະ. ເຊິ່ງສູດທີ່ຂ້າພະເຈົ້າເນາະ ໃຊ້ມາຄຳນວນເນາະ ມາຄິດໄລ່ຫວຍລາວ ຈະມີຢູ່ສອງສູດ ສູດຄິດໄລ່ຫວຍລາວເລກສອງຕົວ ເຊິ່ງຂ້າພະເຈົ້າຈະໃຊ້ສູດນີ້ເນາະ ມາຄຳນວນເນາະ. ສູດທີໜຶ່ງກໍຄື ຫຼັກໝື່ນຄູນຫ້າ ບວກໜ່ວຍບວກສີ່ເນາະ. ສູດທີສອງກໍຄື ຫຼັກພັນບວກຮ້ອຍຄູນສາມ ບວກ 10 ບວກສາມເນາະ. ເຊິ່ງຂ້າພະເຈົ້າຈະໃຊ້ສູດນີ້ມາຄຳນວນເນາະ ເລກທີ່ອອກໃນງວດວັນທີ 9 ເດືອນ 7 ປີ 2020 ເນາະ ເລກອອກ 89959 ເນາະ. ເຊິ່ງຂ້າພະເຈົ້າຈະເອົາຜົນທີ່ອອກໃນວັນທີ 9 ນີ້ເນາະ ມາຄຳນວນເນາະ ຕາມສູດຢູ່ເທິງພີ້ເນາະ. ແລ້ວຜົນທີ່ອອກມາເນາະ ເປັນ 3443 ເນາະ. ຫວຍທີ່ອອກໃນງວດວັນທີ 13 ເຫັນວ່າເລກອອກ 66543 ສະແດງວ່າເນາະ ສູດນີ້ສາມາດໃຊ້ໄດ້ເນາະ ເປັນ 34 ເນາະ ທີ່ຄຳນວນອອກມາ 3443 ເນາະ. ເວລາເຮົາຊື້ເລກເຮົາຕ້ອງໄດ້ປີ້ນເນາະ ເຮົາຄິດໄລ່ອອກມາເປັນ 34 ເຮົາຕ້ອງໄດ້ຊື້ 43 ແດ່ເນາະ ເພື່ອເວລາເລກມັນຈະສະຫຼັບກັນເນາະ. ເຫັນວ່າມັນຈະເຂົ້າເນາະ ໃນງວດວັນທີ 13 ເດືອນ 7 ປີ 2020 ນີ້ ເລກຈະອອກ 43 ເນາະ ຖືວ່າໃຊ້ໄດ້ເນາະ ສູດນີ້ເນາະ. ແລ້ວຕໍ່ໄປເນາະ ເຮົາຈະເອົາຜົນຫວຍທີ່ອອກວັນທີ 13 ເດືອນ 7 ນີ້ ໄປຄິດໄລ່ໃນງວດຕໍ່ໄປເນາະ ຕາມທີ່ຄິດໄລ່ແລ້ວເນາະ ອອກມາຢູ່ 78 ແລ້ວກໍ 87 ນີ້ເນາະ. ສະແດງວ່າເນາະ ຫວຍທີ່ອອກຂອງງວດວັນທີ 16 ເດືອນ 7 ປີ 2020 ນີ້ເນາະ ເລກອອກ 10187 ເນາະ ເຫັນວ່າອອກເນາະ ເຫັນວ່າຖືກຕ້ອງເນາະ ຄຳນວນອອກມາ 78 ເລກອອກ 87 ເນາະ. ແລ້ວງວດລ່າສຸດວັນທີ 20 ເດືອນ 7 ນີ້ເນາະ ເຮົາຈະເອົາງວດວັນທີ 16 ນີ້ມາຄິດໄລ່ຕໍ່ເນາະ ເຫັນວ່າອອກມາ 64 ເນາະ ເຮົາຕ້ອງໄດ້ຊື້ປີ້ນເນາະ 46 ແດ່ເນາະ ຢ້ານມັນຈະອອກຄືກັບງວດທີ່ຜ່ານມາເນາະ. ສະນັ້ນເນາະ ຫວຍລາວເນາະ ສູດທີ່ຂ້າພະເຈົ້າເອົາມາຄຳນວນນີ້ເປັນສູດຄິດໄລ່ຫວຍເລກສອງຕົວທ້າຍເນາະ. ຊຶ່ງສູດນີ້ເນາະ ຂ້າພະເຈົ້າກໍເຄີຍຊື້ຖືກມາແລ້ວເນາະ ຫ້າງວດຕິດກັນເນາະ. ດັ່ງນັ້ນເນາະ ຂ້າພະເຈົ້າກໍເຮັດເປັນຄລິບວິດີໂອນີ້ເນາະ ມາໃຫ້ທຸກທ່ານເບິ່ງ ເພື່ອເປັນທິດທາງເນາະ ໃຫ້ກັບຜູ້ທີ່ຕ້ອງການຊື້ເລກໃນແຕ່ລະງວດເນາະ. ຕໍ່ໄປເນາະ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັບຂ້າພະເຈົ້າເນາະ. ຂໍຂອບໃຈ.